ສະບາຍດີທຸກຄົນເນາະ, ຕອນນີ້ເຮົາກະມາທ່ຽວທົ່ງໄຫຫີນເນາະທຸກຄົນເນາະ. ເຮົາເດີນທາງມາທີ່ທົ່ງໄຫຫີນ. ໂຕເມືອງຫຍັງບໍ່ນີ້ນະ? ເມືອງຫຍັງເຂົາເອີ້ນ? ອັນນີ້ເປັນທົ່ງໄຫຫີນເມືອງແປກເນາະ, ເປັນສະຖານທີ່ທົ່ງໄຫຫີນແຫ່ງທີໜຶ່ງ ເພິ່ນເອີ້ນວ່າ ສະຖານທີ່ທົ່ງໄຫຫີນແຫ່ງທີໜຶ່ງເນາະທຸກຄົນເນາະ. ເຮົາໄດ້ໄກນຳທາງເນາະ ແຕ່ຂໍ້ມູນບໍ່ມີຕອນນີ້. ອັນນີ້ເປັນສະຖານທີ່ແຫ່ງທີໜຶ່ງເນາະ ຕາມທີ່ໄດ້ສອບຖາມມາເນາະທຸກຄົນເນາະ. ລົດເຮົາບໍ່ສາມາດເອົາເຂົ້າມາໄດ້ເນາະ, ເຮົາຈອດໄວ້ຢູ່ຂ້າງນອກເນາະທຸກຄົນເນາະ ລົດນະ. ໄປເບິ່ງກັນເນາະ ວ່າຊິເປັນຈັ່ງໃດເນາະທຸກຄົນເນາະ. ພຸ້ນ ເຮົາຍັງຍ່າງຂຶ້ນອີກ ຍັງອີກໄກເນາະທຸກຄົນເນາະ. ພຸ້ນ ຢູ່ພຸ້ນເລີຍ. ເຮົາເປັນແບບນັກທ່ອງທ່ຽວ ແບບທ່ຽວແບບບໍ່ຮູ້ຫຍັງເລີຍເນາະ, ທ່ຽວແບບ ນີ້ເລີຍ ລະຫວ່າງທາງເນາະ ໃນການຍ່າງເຂົ້າໄປເນາະທຸກຄົນ. ໂອ້ ສວຍງາມອີ່ຫຼີນີ້, ທາງຍ່າງເຂົ້າມາກໍສວຍງາມແຫຼະເນາະ, ມີຄວາມເປັນທຳມະຊາດ ມີຫຍ້າຂຶ້ນ ຄັກອີ່ຫຼີນີ້. ມັນຮອດຍາມເນາະ ແລ້ວຮອດຍາມແບບທ່ອງທ່ຽວແລ້ວ. ທຸກຄົນ ຕອນນີ້ມາຮອດໄຫຫີນແລ້ວເນາະ, ໄຫຫີນຂ້າງໜ້າເນາະ. ມາກັບທີມງານເນາະ, ເອົາເປັນວ່າເປັນຄ້າຍໆແບບວ່າ ບໍ່ໄດ້ຄ້າຍເນາະ ເປັນຄົນ ເປັນແບບຜູ້ໃຫຍ່ໃຈດີເພິ່ນເນາະ ທີ່ແບບວ່າຊ່ວຍເຫຼືອເຮົາໃນອີກດ້ານໜຶ່ງເນາະ, ໃນດ້ານການແນະນຳ ແລະ ທ່ອງທ່ຽວເນາະທຸກຄົນເນາະ. ນູ້ນ ຫີນແບບນີ້. ອໍ ອໍ ນີ້ທຸກຄົນ. ງາມອີ່ຫຼີນີ້ທຸກຄົນ. ປ້າ ໃຫຍ່ໆເນາະທຸກຄົນເນາະ. ນີ້ ຄ້າຍໆແບບຫີນບໍ່ເນາະ, ເພິ່ນເອົາມາແກະບໍ່ເນາະທຸກຄົນເນາະ. ຫີນນະ ເພິ່ນເອົາມາແກະເປັນແບບນີ້ບໍ່? ໄປແກະເປັນໂອ່ງແບບນີ້ບໍ່ທຸກຄົນ? ໜ້າຈະເປັນຫີນເປັນກ້ອນບໍ່ ຫຼືວ່າເພິ່ນປັ້ນສ້າງຂຶ້ນເນາະ. ຜູ້ໃດແບບວ່າມີຄວາມຮູ້ກະຊ່ວຍໃຫ້ຄຳແນະນຳມາແດ່ເນາະທຸກຄົນເນາະ. ເຮົາກະມີນັກທ່ອງທ່ຽວຢູ່ຂ້າງໃນເນາະທຸກຄົນເນາະ, ແຕ່ເພິ່ນຫ້າມເອົາລົດເຂົ້າມາເນາະ, ຄືວ່າເພິ່ນບໍ່ໄດ້ໃຫ້ເອົາລົດເຂົ້າມາທຸກຄົນນີ້. ນີ້ຄືທົ່ງໄຫຫີນເນາະ ແຂວງຊຽງຂວາງເນາະ, ຊຶ່ງຂ້ອຍໄດ້ມາຮອດແລ້ວເດີທຸກຄົນເດີ. ຝຣັ່ງກໍມີເນາະທຸກຄົນເນາະ, ຝຣັ່ງກໍມີ. ເນາະ ລອບໆຫຼາຍທຸກຄົນເນາະ. ຊຶ່ງອາກາດກະແດດໆຢູ່ເນາະທຸກຄົນ, ແຕ່ບໍ່ຮ້ອນເນາະ, ບໍ່ຮ້ອນແບບບໍ່ຮ້ອນຈົນເກີນໄປ, ແບບມັນເຢັນໆຫັ້ນນະ, ແບບອາກາດແບບແດດສະຫຼົວໆ ແບບ Hello. My name is ຈັນສະໝອນ. Hello. Hello. ໄດ້ແຕ່ເທົ່ານີ້ແຫຼະ. ຈັກເພິ່ນມາຈາກປະເທດຫຍັງເນາະ. ບໍ່ເຄີຍໄດ້ຮຽນຫວາ? ມ.7 ເຮົາໄດ້ຮຽນນີ້. ອັນນີ້ເນາະ ຂໍ້ມູນເພິ່ນເນາະທຸກຄົນເນາະ. ອັນນີ້ເພິ່ນເປັນໄກນຳທາງ ແຕ່ ແຕ່ບໍ່ຮູ້ເລື່ອງ ແຕ່ບໍ່ຮູ້ເລື່ອງບໍ່? ເພາະເພິ່ນເປັນຄົນເຊໂນ. ບໍ່ແມ່ນ. ຫື? ບໍ່ແມ່ນອີກ. ດຽວເຮົາມາຖາມຄົນນີ້ດີກວ່າເນາະ. ສະບາຍດີ. ນ້ອງຫຍັງເນາະນີ້? ຊື່ນ້ອງຫຍັງ? ນ້ອງຄົນນີ້. ອັນນີ້ລາວເຂົ້າໃຈບໍ່? ນ້ອງຫຍັງເນາະ? ຊື່ຈັ່ງໃດເນາະລະ? ຊື່ຈັ່ງໃດເນາະນີ້? ນ້ອງຫຍັງເນາະ? ໂທນີ້ບໍ່? ນ້ອງໂທນີ້. ອັນນີ້ນ້ອງຫຍັງເນາະ? ຊື່ຈັ່ງໃດລະ? ອັນນີ້ຄັນຊິເວົ້າງ່າຍໆ ຄືແບບເປັນເຈົ້າຖິ່ນເດີທຸກຄົນເດີ ຕ້ອງມາ ຕ້ອງທັກທາຍເຈົ້າຖິ່ນກ່ອນ. ດຽວໃຫ້ເພິ່ນພາເລາະ. ມີບ່ອນໃດອີກແດ່ລະ? ມີໄປທາງນີ້ບໍ່? ໄປ ພາອ້າຍເລາະແດ່ ດຽວພາອ້າຍເລາະແດ່ ໄປລະ ໄປ ພາໄປແດ່. ເຮໂລ ລົງໄປເຮັດຫຍັງເນາະຫັ້ນນະ? ຄັນບໍ່ຄາໂທລະສັບກໍຊິໄດ້ເປີດແອັບເວົ້າກັນນະທຸກຄົນເນາະ ວ່າເພິ່ນມາຈາກໃສ. ນີ້ໄດ້ໄກນຳທາງແລ້ວ ພາເລາະ ເລາະໄປທາງໃດ ເພິ່ນມີທາງໃດແດ່ບາດນີ້? ໄປຖ້ຳກ່ອນບໍ່? ຮະ ເອົາທາງນີ້ເນາະ. ໄປຖ້ຳ ໄປເບິ່ງຖ້ຳບໍ່? ພາໄປເບິ່ງຖ້ຳແດ່. ໄປ ນ້ອງຄົນໃສ່ໝວກນີ້ຖືວ່າເຂົ້າໃຈຄັກແນ່ເນາະທຸກຄົນ. ຈະວ່າດີບໍ່ດີ ເພິ່ນເວົ້າພາສາອັງກິດໄດ້ ທ່ານຜູ້ຊົມເນາະ ເພາະວ່າມີນັກທ່ອງທ່ຽວມາທ່ຽວຫຼາຍເນາະ. ໂອ້ ໜັງສືພາສາ ໜັງສືຊົນເຜົ່ານີ້. ອໍ ໂອ້ ໜັງສືຊົນເຜົ່າເພິ່ນຂາຍພາສາອັງກິດ. ເອົາ ເຮົາໄດ້ໄກນຳທາງແລ້ວສາມຄົນຕອນນີ້ເນາະ. ດຽວເຮົາມີຂະໜົມໃຫ້ ຂະໜົມຢູ່ລົດຢູ່ໄກເນາະ. ໂອ້ຍ ເຮືອນຈະໄປທາງນີ້ບໍ່? ດຽວອ້າຍໄປເອົາຂະໜົມໃຫ້. ນີ້ ພາໄປທ່ຽວນີ້ນະ ທ່ຽວຖ້ຳ. ນ້ອງມັນກະຊິຢ້ານໆໜ້ອຍໜຶ່ງເນາະທຸກຄົນເນາະ. ຄືວ່າໜ້າຕາກະ ເຮົາກະດີຢູ່ນະ. ໄປ ໄປ ນ້ອງໂທນີ້ເນາະ ນ້ອງໂທນີ້ກັບນ້ອງຫຍັງ? ເສື້ອເທົາ. ອັນນີ້ເປັນຫຼຸມຫຍັງລະ? ຫຼຸມລະເບີດບໍ່? ໂອ້ຍ ນ້ອງເພິ່ນເວົ້າຫຼຸມລະເບີດ. ເບິ່ງເອົາ ລະເບີດລູກໃຫຍ່ສ່ຳໃດ ຈັ່ງເຮັດໄດ້ສ່ຳນີ້ເນາະທຸກຄົນ. ເມື່ອກ່ອນໜ້າຊິເລິກກວ່ານີ້ເນາະ ເນື່ອງຈາກວ່າຜ່ານມາຫຼາຍປີແລ້ວ ແລ້ວກະແບບວ່າດິນກັດເຊາະລົງເນາະທຸກຄົນເນາະ ກະເຮັດໃຫ້ມີຄວາມແບບຕື້ນຂຶ້ນເນາະ. ເອົາ ເຂົາຊິພາເຮົາໄປໃສນະນ້ອງ? ເອົາແລ້ວ ເອົາ ນ້ອງເພິ່ນບໍ່ກ້າເຂົ້າ. ເອົາຈັ່ງໃດເດ້ເຮົາບາດນີ້? ສົງໄສແບບວ່າຄົນພື້ນທີ່ເພິ່ນເນາະ ພໍ່ແມ່ເພິ່ນເນາະ ເພິ່ນບອກໄວ້ເນາະວ່າບໍ່ຢາກໃຫ້ເຂົ້າໄປເນາະ ປະມານນີ້ເນາະ. ນ້ອງເພິ່ນຈະຢ້ານ ຍ່າງຫຼີກໄປເລີຍທຸກຄົນ. ຕອນແລກເຮົາຄິດວ່າຊິນຳທາງເຮົານີ້ມາທ່ຽວ ໄປແລ້ວພັດໄປເລີຍບາດນີ້ ໄປໂດຍບໍ່ບອກກັນເລີຍ. ບາຍບາຍ ມິນິຮາດ ມິນິຮາດ. ນ້ອງໄປເລີຍບາດນີ້. ອັນນີ້ເປັນຖ້ຳເນາະ ຖ້ຳຢູ່ທົ່ງໄຫຫີນແຫ່ງທີ 1 ເນາະ. ຖ້າມາຖາມຄົນແຖວນີ້ກັນ ເພິ່ນກໍຈະບອກວ່າເປັນທົ່ງໄຫຫີນແຫ່ງທີ 1 ເນາະທຸກຄົນເນາະ. ອັນນີ້ໄກຂອງເຮົາເດີ ສອງຄົນນີ້ ຕອນນີ້ຍັງບໍ່ໄດ້ຂໍ້ມູນຫຍັງເລີຍຈາກໄກ. ອັນໃດນະ? ໂອ້ ມີຕົ້ນໄມ້ ຕົ້ນໄມ້ອີກ. ອັນຫຍັງອັນນີ້? ບໍ່ແມ່ນເດ້ເນາະ. ຫຼັກຫຍັງອັນນີ້? ຊຸມໂບມ ຊຸມໂບມບໍ່? ອັນນີ້ຕົ້ນໝາກສີດາເດ້ເນາະ. ອັນນີ້ເປັນຕົ້ນໝາກສີດາບໍ່? ພາສາຊຽງຂວາງເພິ່ນເອີ້ນວ່າໝາກໂອຍເນາະທຸກຄົນ. ພາສາບ້ານເຮົາເອີ້ນວ່າໝາກສີດາ ພາສາໄທເອີ້ນວ່າຝຣັ່ງ. ຮະ? ເກົ່າໄປກ່ອນເລີຍ. ໂອ້ ເຢັນເດີທຸກຄົນເດີ ນີ້ເດີ ຂໍອະນຸຍາດເດີ. ອໍ ທຸກຄົນ ໜ້າຊິເປັນແບບບ່ອນຫຼົບໄພເພິ່ນເນາະ ທຸກຄົນເນາະ. ຊຶ່ງນີ້ເລີຍ ເພິ່ນກໍຈະກໍ່ເປັນແບບ ຄ້າຍໆແບບກອງຫີນ ແລ້ວກໍຈະວາງເງິນໃສ່ນຳນະ ທຸກຄົນເນາະ. ຄົນພື້ນທີ່ເພິ່ນກໍບໍ່ຢາກເຂົ້າມາເນາະ ທຸກຄົນເນາະ, ແຕ່ເຮົາກໍເຂົ້າມາເອົາບັນຍາກາດໃຫ້ພີ່ໆນ້ອງໆໄດ້ເບິ່ງກັນເນາະ ວ່າເປັນຈັ່ງໃດເນາະ. ຢູ່ໃນຖ້ຳນີ້ກໍບັນຍາກາດກໍຈະເຢັນໝົດເລີຍນະ ທຸກຄົນເນາະ. ອ້າວ ໄກ ຈັ່ງໃດ? ເຮົາກໍບໍ່ຮູ້ເລື່ອງ. ໄກບໍ່ຮູ້ເລື່ອງ. ໂອ້ ແຕ່ວ່າຢ້ານ ຢ້ານບໍ່? ເປັນຫຍັງເນາະ? ອໍ ທຸກຄົນ ເປັນແບບ ນີ້ນະ ທຸກຄົນເນາະ. ໂອ້ ນີ້ຄືຄວາມງົດງາມຂອງທຳມະຊາດໂດຍຕົງເລີຍ ທຸກຄົນເນາະ. ໂອ້ ເບິ່ງເອົາຕາມນີ້ ທຸກຄົນເນາະ, ເບິ່ງເອົາຕາມນີ້ເລີຍເດີ. ຄວາມງົດງາມເນາະ ເປັນຫີນເນາະ ເປັນຖ້ຳຫີນ. ຖ້າເຮົາໄດ້ຄົນພື້ນທີ່ຈະດີຫຼາຍເນາະ ທຸກຄົນ, ເພິ່ນຈະໃຫ້ຂໍ້ມູນເຮົາໃນລາຍລະອຽດຕ່າງໆ, ມັນຈະເຮັດໃຫ້ຄົນເບິ່ງບໍ່ສັບສົນເນາະ. ນີ້ຄືຖ້ຳຫຍັງເຂົາເອີ້ນ? ຖ້ຳໄຫຫີນ. ຖ້ຳ ບໍ່ຮູ້ ນ້ອງເພິ່ນວ່າ ຖ້ຳໄຫຫີນເນາະ. ອ່ະ ໄປ ອອກກັນເນາະ. ເຮົາລອງສັງເກດເບິ່ງເນາະວ່າ ມີແບບເປັນກອງຫີນແບບນີ້ເນາະ, ເພິ່ນກໍຈະກໍ່ກັນຂຶ້ນແບບນີ້ເລີຍທຸກຄົນ. ນີ້ ຫຼາຍໆກໍ່ ເພິ່ນກໍຈະເອົາຫີນນ້ອຍຫີນໃຫຍ່ຂຶ້ນມາກໍ່ແບບນີ້ເນາະທຸກຄົນ. ນີ້ ເອົາຫີນມາຕໍ່ໆກັນແບບນີ້. ນີ້ ສັງເກດຈາກຕົງນີ້ເນາະ, ເພິ່ນກໍຈະເອົາຫີນມາຕໍ່ໆກັນຂຶ້ນເນາະທຸກຄົນເນາະ. ຖ້ຳນີ້ເປັນຖ້ຳແບບຄວັນໄຟທຸກຄົນເດີ. ເມື່ອກ່ອນນະ ເພິ່ນຈະເປັນບ່ອນລີ້ຊ່ອນສຳລັບແບບວ່າສົງຄາມເນາະ, ໜີສົງຄາມ ແລ້ວກໍຈະເປັນປ່ອງແບບວ່າເຜົາສົບ ເຜົາສົບເນາະ, ເຜົາສົບຜູ້ທີ່ເສຍຊີວິດຈາກສົງຄາມເນາະ. ມີຄວັນຂຶ້ນທາງນີ້ເນາະທຸກຄົນເນາະ, ຈະມີປ່ອງຄວັນຂຶ້ນເປັນ ໜ້າຊິຈຳນວນຫຼາຍແຫຼະທຸກຄົນເນາະ, ໜ້າຊິນັບບໍ່ໄດ້ແລ້ວເນາະທຸກຄົນເນາະ. ນີ້ກໍເປັນຜູ້ສູນເສຍຈາກສົງຄາມເນາະທຸກຄົນເນາະ. ກະຂໍໃຫ້ດວງວິນຍານຂອງເພິ່ນຈົ່ງໄປສູ່ສຸຄະຕິເນາະທຸກຄົນເນາະ. ໄປເບິ່ງໄຫຫີນກັນຕໍ່ທຸກຄົນເນາະ. ໄປ. ບໍ່ ມັນຈັ່ງເຢັນນະ. ເອົາ ຖ້ຳເຢັນຢູ່ແລ້ວເດ້. ແລ້ວກາງຄືນຄົງຊິບໍ່ໄດ້ກ້າອອກໄປໃສເລີຍ ຊ່ຳນີ້ຍັງຢ້ານ. ເບິ່ງຄົນມານີ້ ນອນວັດພ້ອມ. ນອນວັດແລ້ວຄືນໜຶ່ງ. ເຂົາກໍມີເຮືອນຄົນຕາຍແລ້ວບໍ່ນອນເລີຍ. ຢູ່ແຈ້ງ ເຮືອນຄົນຕາຍກັບເຮືອນກັບຜີປ່າຊ້າ ເພິ່ນນອນຜີປ່າຊ້າ. ມື້ມຶງໄດ້ນອນຢູ່ແລ້ວແຫຼະ ບໍ່ຕ້ອງຢ້ານ. ອ່ະ ໄກ້ຂອງເຮົາ ອັນນີ້ກະແຟນເພິ່ນເນາະ. ນີ້ເລີຍ ສາວຊຽງຂວາງເນາະ ໜ້າຕາໜ້າຮັກແບບນີ້ເລີຍ ທຸກຄົນເບິ່ງເອົາ. ແນວໃດກໍໄດ້ມາແຫຼະ ແຂວງຊຽງຂວາງເນາະ ແຂວງຊຽງຂວາງ. ເອົາດີໆ ບໍ່ແມ່ນຍ້ອງຕໍ່ໜ້າບໍ່? ເອົາປະຫວັດກ່ອນ ເຮົາຈະໄປເບິ່ງຢູ່ຫັ້ນຕໍ່ເນາະທຸກຄົນເນາະ. ໂອ້ ຫຼາຍເດ້ ຢູ່ແຫ່ງທີສອງ ທີສາມ ທີສາມກໍແຮ່ງຫຼາຍບໍ່ຈັກ. ເອີ ອັນນັ້ນນ້ອຍກວ່ານີ້ ອັນນີ້ຫຼາຍກວ່າໝູ່. ໂອ້ ອໍ ເປັນແຫ່ງທີໜຶ່ງເດ້. ອັນນີ້ຫຼາຍກວ່າໝູ່ເນາະ ເພິ່ນເວົ້າເນາະທຸກຄົນເນາະ. ອັນນີ້ກໍຄືໃຫ້ຂໍ້ມູນເລີຍເດ້ຊັ້ນນີ້. ຂໍ້ມູນໜ້ອຍໜຶ່ງເນາະ ມາບໍ່ເສຍທ່ຽວ ຝຣັ່ງຖ່າຍ. ຝຣັ່ງເພິ່ນເຮັດຫຍັງເນາະທຸກຄົນເນາະ ທັງຂີ້ເຫຍື້ອກໍຖ່າຍ. ຖ່າຍເອົາຫຍັງຫັ້ນນະ? Hello. Hello. Look. ນອນ ເປັນນອນ. Big big. ຈັກເຮົາຊິຖາມເພິ່ນຈັ່ງໃດທຸກຄົນເນາະ ຈັກເພິ່ນມາຈາກປະເທດໃດ. ຈັກເພິ່ນມາໄກຫຼືບໍ່ເນາະ. ເຮົາກະໄດ້ເຫັນຝຣັ່ງເນາະທຸກຄົນເນາະ ເປັນຄັ້ງແລກທີ່ເຮົາເດີນທາງມາຈາກສະຫວັນນະເຂດ. ແມ່ນໃຊ້ເປັນເຄື່ອງ ແມ່ນໃຊ້ເປັນເຄື່ອງໝາຍຂຸມສົບໄດ້ ການຂຸດຄົ້ນທາງບູຮານວິທະຍາ. ອ້າວ ຄືວ່າເປັນ ໃຊ້ເຄື່ອງໝາຍໃນຫຼຸມສົບ. ເຄື່ອງໝາຍ ແມ່ນໃຊ້ເປັນເຄື່ອງໝາຍຂຸມສົບ ການຂຸດຄົ້ນທາງບູຮານວິທະຍາ. ບໍ່ແມ່ນຂຸມຊັບບໍ່? ບໍ່ ສົບ ໄດ້ພົບຊາກສົບຂອງເດັກອ່ອນ ເດັກແດງ ເດັກນ້ອຍ ແລະ ຜູ້ໃຫຍ່ ທັງເພດຍິງ ແລະ ເພດຊາຍ. ໂອ້ ຊິ້ນສ່ວນຂອງມະນຸດ ພ້ອມປາສາດ. ອໍ ເອົາງ່າຍໆ ກໍທຸກຄົນກໍຄືແບບເປັນຄ້າຍໆ ແບບທີ່ຝັງສົບເນາະ ແລ້ວກະນີ້ເລີຍທີ່ເປັນຫຼຸມລະເບີດທີ່ໃຫ້ເຮົາເຫັນຢູ່ເນາະທຸກຄົນ ຫຼາຍໆຫຼຸມ ເປັນຫຼຸມລະເບີດໃຫຍ່ໆ ທີ່ເຮົາເຫັນເນາະທຸກຄົນ. ຄົນກໍໜ້າຈະເຂົ້າໄປລີ້ຢູ່ຂ້າງໃນເນາະທຸກຄົນເນາະ. ໃນເມື່ອມີການສູນເສຍເກີດຂຶ້ນ ເພິ່ນກໍຈະເຜົາສົບຢູ່ຂ້າງໃນເນາະ ເຖິງເປັນປ່ອງຂຶ້ນເລີຍທຸກຄົນເນາະ. ອໍ ໜ້າຈະແມ່ນເນາະທຸກຄົນເນາະ ເພາະຂ້າງບົນນະເຫັນເປັນຫຼັກ ເປັນຫຼັກ ເປັນຫຼັກເນາະ. ໜ້າຈະເປັນສັນຍະລັກຂອງຫຼຸມສົບເນາະທຸກຄົນເນາະ. ໃນໃສໄມ້ແປກທີ່ເພິ່ນເວົ້ານະ ໄມ້ແປກ? ນີ້ ໂອ້ຍ ຢູ່ເຮືອນກໍມີອັນນັ້ນນະ. ອໍ ເອົາຕັດມາລະ. ນັ້ນບໍ່ ນັ້ນບໍ່? ເຫັນໄມ້ແປກ ເອີ ອັນຊີ້ກະເດກະເດ. ອໍ ໂອ້ ຖ່າຍໄດ້ດີຂະໜາດໃດ ເຂົາໃສ່ໃຫ້ເປັນຖົງ. ໄປ ຂຶ້ນໄປທີ່ສູງແລ້ວຈັ່ງຖ່າຍວິວລົງມາ. ຂຶ້ນ ມັນຫຼາຍເດ້ ຖ່າຍໄດ້. ຂຶ້ນໄປທີ່ສູງແລ້ວຈັ່ງຖ່າຍວິວລົງມາ. ໂອ້ ພຸ້ນຢູ່ ອັນຖ່າຍຢູ່ ສະແດງວ່າຢູ່ພຸ້ນກໍມີໝ່ອງຖ່າຍ ຢ້ານມັນຖາງ. ເອົາ ລຸຍ. ອໍ ນີ້ຄ່າວໆ ເປັນຫຼຸມ ເປັນຫຼຸມ ເປັນທີ່. ເຮົາຈະຂຶ້ນໄປເບິ່ງຂ້າງບົນອີກເນາະທຸກຄົນເນາະ ຈະຂຶ້ນໄປເບິ່ງຂ້າງບົນອີກ ຊຶ່ງຍ່າງຂຶ້ນເດ້ ບາດນີ້ຊັນເຕີບເນາະ. ຄືວ່າແຖວນີ້ນີ້ມີແຕ່ພູໝົດເລີຍນະ ສອງມື້ສາມມື້ຍັງອອກຈາກພູບໍ່ໄດ້ຢູ່ເນາະທຸກຄົນ. ຕອນນີ້ຍັງມີແຕ່ພູ ພູ ພູຢູ່. ຊຶ່ງແຕກຕ່າງກັບທີ່ບ່າວສີສຸກຢູ່ເນາະ ອັນນີ້ມີແຕ່ພູ ພູ ພູ ແຕ່ສິ່ງທີ່ດີຫຼາຍຄືທາງທີ່ເຮົາມາມັນມີສັນຍານອິນເຕີເນັດຕະຫຼອດເນາະ. ຫອບຄືກັນນະທຸກຄົນເນາະ. ເອີຍ ເປັນສັນຍະລັກ ເພາະວ່າເດີນຕໍ່ ຮະ ເດີນຕໍ່ ເອົາ ຕ້ອງມີອັນໜຶ່ງ ມີອັນດຽວ. ເອີ ຕ້ອງໄດ້ຊອກ. ເອີ. ອ້າວ ມາໃຫ້ທຸກຄົນໄດ້ເຫັນເດີ ນີ້ຄືທົ່ງໄຫຫີນ ຂອງແທ້ເລີຍ. ໂອ້ ໄຫໃຫຍ່ແຮງທຸກຄົນເດ້ ໃຫຍ່ກວ່າໝູ່ເລີຍນີ້. ໜ້າຈະແບບຫີນທີ່ມັນເປັນກ້ອນຢູ່ແລ້ວ ເພິ່ນແກະມາຈາກເນາະທຸກຄົນເນາະ ເພິ່ນແກະສະຫຼັກອອກມາ. ໂອ້ ຫຼາຍ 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 ເຈົ້າວ່າຢູ່ພື້ນດິນນີ້ກໍມີບໍ່ຈັກເນາະ ນີ້. ໂອ້ ແມ່ນຫຍັງອັນນະ ເຂົາເຮັດຫຍັງຢູ່ຫັ້ນ? ອໍ ອາຕຸນມາຖ່າຍຮູບໃຫ້ນະ ເອົາແບບ